ເຄ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ. ມື້ນີ້ຂ້າພະເຈົ້າຈະມາຣີວິວແອັບທີ່ຫາລາຍໄດ້ເສີມເນາະ. ຫາກໍເປີດອອກມາເມີເລີຍແອັບໂຕນີ້. ແລ້ວກໍຊິສອນວິທີສະໝັກ ແລ້ວກໍຊິຖອນໃຫ້ເບິ່ງໃນມື້ນີ້ເນາະ ວ່າໄດ້ແທ້ຫຼືບໍ່ ເຊິ່ງຊິຖອນໄປໃນທ້າຍຄລິບ. ເຊິ່ງວ່າຂ້າພະເຈົ້ານີ້ກໍໄດ້ຣີວິວຫຼາຍແອັບທີ່ຫາລາຍໄດ້ເສີມ ທັງສາຍຟຣີ ແລະ ສາຍລົງທຶນເນາະ ມີແຕ່ວ່າບໍ່ໄດ້ເອົາລົງຢູ່ໃນຢູທູບ. ອັນນີ້ເປັນຄລິບທຳອິດທີ່ຂ້າພະເຈົ້າເອົາລົງຢູທູບເນາະ ເປັນໃດກໍຊ່ວຍຕິດຕາມກັນແດ່. ເຊິ່ງຂ້າພະເຈົ້ານີ້ເອົາລົງມາໃນເຟສບຸກ ທັງສາຍຟຣີ ສາຍລົງທຶນ ໄດ້ເຫັນວ່າ ຜ່ານມາກໍເຫັນວ່າຫຼາຍຄົນທີ່ໄດ້ເງິນຟຣີເນາະ ໄດ້ມາຈາກການແນະນຳຂອງຂ້າພະເຈົ້ານີ້ ກໍດີອົກດີໃຈນຳເນາະ. ໂອເຄ ລະເລີ່ມກັນເລີຍ. ເຮົາສະໝັກເຂົ້າມາທຳອິດ ເຮົາຈະໄດ້ 23 USDT ເນາະ 23 USDT ຕົກເປັນເງິນລາວກໍ 400,000 ປາຍລະ. ທຳອິດເຮົາສະໝັກເຂົ້າມາ ມັນຈະເປັນໜ້າຕາປະມານນີ້ເນາະ. ໂອເຄເນາະ ໂຕທຳອິດນີ້ຊື່ອີເມວຂອງເຮົາ ແລ້ວໂຕທີສອງນີ້ຊື່ລະຫັດຜ່ານພາສເວີດ ລະຫັດຜ່ານພາສເວີດ. ໂຕທີສາມນີ້ການຢືນຢັນລະຫັດຜ່ານພາສເວີດເນາະ. ໂຕທີສີ່ນີ້ລະຫັດທຸລະກຳເນາະ ເລກແນະນຳຂອງທຣານສະເຟີ. ໂຕທີຫ້ານີ້ເປັນເລກແນະນຳເນາະ. ແລ້ວໂຕທີສອງ ສາມ ລະຫັດຜ່ານພາສເວີດນັ້ນແມ່ນລະຫັດໂຕຕອນເຮົາເຂົ້າລະບົບນັ້ນເນາະ. ແລ້ວໂຕທີສີ່ນີ້ແມ່ນອັນລະຫັດຕອນເຮົາຖອນເງິນ ລະຫັດທຸລະກຳແມ່ນລະຫັດການຖອນເງິນເນາະ. ແລ້ວກໍກົດ ເມື່ອເຮົາກົດແລ້ວ ມັນຊິຂຶ້ນໜ້າຕາແບບນີ້ເນາະ ມັນຊິໃຫ້ເຮົາໃສ່ອີເມວຄືເກົ່າ ແລ້ວກະໃສ່ລະຫັດຜ່ານພາສເວີດຄືເກົ່າເນາະ ແລ້ວກົດລັອກອິນ ກົດເຂົ້າໄປລັອກອິນ ແລ້ວມັນຊິອອກໜ້າຕາແບບນີ້ເນາະ. ລັອກອິນເຂົ້າມາ ມັນຈະອອກໜ້າຕາປະມານນີ້ເນາະ. ແລ້ວເຮົາມາເບິ່ງວ່າອັນເຮົາສະໝັກທຳອິດເຮົາໄດ້ເທົ່າໃດ ມັນໄດ້ ອັນນີ້ເປັນສະໝັກມາທຳອິດເນາະ ໜ້າຕາເຮົາໄດ້ 23 USDT ທຽບເປັນເງິນລາວກໍ 400,000 ປາຍແລ້ວນະ. ໂຕນີ້ແມ່ນເປັນທຶນທີ່ເຂົາໃຫ້ເຮົາເນາະ ໃຫ້ເຮົາເຮັດທຶນຂອງເຮົາ ເຊິ່ງຂ້າພະເຈົ້ານີ້ເຮັດໄດ້ ນີ້ລະ ເຊິ່ງຂ້າພະເຈົ້ານີ້ ທຳອິດເຮົາຊິເຮັດແນວໃດ ເຂົາໃຫ້ທຶນນະ ມີແຕ່ວ່າ VIP ນີ້ ເຮົາຕ້ອງເປີດ VIP ເຊິ່ງວ່າ VIP ນີ້ມັນມີຫຼາຍ VIP ມີເຈັດ VIP VIP 0 ນີ້ ເຂົາໃຫ້ມາ 23 ແລ້ວເນາະ ເຮົາຕ້ອງຕື່ມມາໃສ່ເຈັດ ເພາະວ່າ 30 USDT VIP 0 30 USDT ເຮົາຕ້ອງເຕີມເຂົ້າມາ 7 USDT 30 USDT ເຮົາຕ້ອງເຕີມເຂົ້າມາ 7 USDT 7 USDT ເຮົາເຮັດງານມື້ໜຶ່ງໄດ້ໜຶ່ງງານ ແລ້ວກະງານໜຶ່ງໄດ້ 1.47 USDT ເຊິ່ງວ່າເດືອນໜຶ່ງເຮົາຈະໄດ້ 44.10 USDT ນະ. ແລ້ວເບິ່ງຂ້າພະເຈົ້ານີ້ເນາະ ສະໝັກວັນທີ 13 ເດືອນ 10 2022 ແລ້ວເຂົາກຳນົດໃຫ້ວັນທີ 13 ເດືອນ 10 2023 ເມັດກຳນົດ ເຊິ່ງວ່າປີໜຶ່ງເນາະ ເຂົາເວັບນີ້ວ່າໃຫ້ເນາະ ແຕ່ຂ້າພະເຈົ້າບໍ່ຮັບປະກັນວ່າເຂົາຈະເຮັດໄດ້ປີໜຶ່ງດອກ ເພາະວ່າເວັບນີ້ມັນຈ່າຍດີໂພດ ຄິດວ່າປະມານເດືອນໜຶ່ງນີ້ກໍເຮັງແລ້ວເນາະ. ຖ້າເຮົາມີເງິນຫຼາຍນະ ເຮົາລົງ VIP 2 VIP 1 ຫຼືວ່າ VIP 2 ທຸກ VIP ນະ ເຮົາລົງໄປໂລດ. ມັນເປັນແນວໃດຖ້າເຮົາລົງ ຢ່າງເຮົາລົງ VIP 1 ນີ້ ເຮົາຈະໄດ້ສອງງານຕໍ່ມື້ ແລ້ວງານໜຶ່ງເຮົາຈະໄດ້ 2.4 ແລ້ວເດືອນໜຶ່ງເຮົາຈະໄດ້ 114 USDT ຕົກໄປລ້ານປາຍແລ້ວເນາະ. ເຊິ່ງວ່າ 44 USDT ນີ້ມັນຖືກເປັນ 800,000 ເງິນລາວຕໍ່ເດືອນເນາະ ແຕ່ວ່າເຂົາຈ່າຍຕາມເຂົາເວົ້າໃດ໋. ອັນນີ້ຂ້າພະເຈົ້າກໍບໍ່ຮັບປະກັນເນາະ ມີແຕ່ມາຣີວິວເບິ່ງເອົາ. ເຊິ່ງເປັນແອັບໂຕນີ້ເຂົາກໍກ້າລົງທຶນຫຼາຍເນາະ ເບິ່ງ ມັນມີເລເວວ VIP 7 VIP 7 ນີ້ໄດ້ຫຼາຍເຕີບໃດ໋ ແຕ່ວ່າແພງໂພດເນາະ ເຮົາບໍ່ມີທຶນປານນັ້ນ. ເຊິ່ງເປັນເດີ ກໍມີຈຸລົງທຶນປະມານ BIF ເນາະ ນີ້ນະ BIF 4 ເຂົາກໍລົງແລ້ວ ເຂົາກໍລົງຫຼາຍນີ້ ປັດຈຸບັນນີ້ເຂົາກຳລັງຖອນ BIF 5 ຂ້າພະເຈົ້າກໍເຫັນເຂົາເອົາລົງ BIF 7 ໄດ໋ນະ ແຕ່ວ່າໃນ BIF 6 ໂອ້ ໄດ້ມື້ລະ 10 ລ້ານພຸ້ນນະ ເຂົາໄດ້ນະ ແຕ່ວ່າເຮົາບໍ່ມີເງິນ ເຮົາລົງໜ້ອຍເອົາເນາະ. ອາດຈະຣີວິວນີ້ ແລ້ວວິທີການເຮັດວຽກເຮັດຈັ່ງໃດ? ເຮົາເຂົ້າມາໂຕງານນີ້ເນາະ ໂຕນີ້ເນາະ ເປັນເຮົາຈະເຂົ້າມາໂຕນີ້ ເພາະວ່າຂ້າພະເຈົ້າເຕີມມາ 7 ເປັນ BIF 0 BIF 0 ກໍໂຕນີ້ນີ້ລະ ເຂົາເປີດໃຫ້ອັດຕະໂນມັດເລີຍ ມີແຕ່ເຮົາເຂົ້າມາ ຈິ້ມເຂົ້າມາແລ້ວ ເຮົາຈະເຫັນງານນີ້ເນາະ ນີ້ເປັນໜຶ່ງງານ ເປັນໜຶ່ງອັນ ຄືເຮົາຕິດແຈະ ແລ້ວກະອັນນີ້ເປັນສົ່ງ ເຮົາກໍຂຽນວ່າສົ່ງ ເຮົາກໍຕິດໄປ ແລ້ວກໍສຳເລັດນີ້ ເຂົາສຳເລັດໃນການຊຳລະ ແລ້ວເຮົາມາເບິ່ງເງິນເບິ່ງ ອັນນີ້ນະ ກີ້ເນາະ ນີ້ເນາະ ເປັນເງິນທີ່ຂ້າພະເຈົ້າມີຢູ່ເນາະ ມີ 30.94 USDT ແຕ່ວ່າຂ້າພະເຈົ້າໄປກົດງານຕື່ມງານໜຶ່ງເນາະ ກົດງານຕື່ມງານໜຶ່ງ ແລ້ວມັນຊິຄູນເບິ່ງວ່າມັນຊິອອກເທົ່າໃດ. ເຮົາຕ້ອງມາເບິ່ງໂຕເຂົາຂຽນວ່າຊັ້ນນີ້ເນາະ ໂຕຄົນຢູ່ລຸ່ມນີ້ ເຮົາແຈະເຂົ້າໂຕນີ້ ແລ້ວມັນຊິເຫັນເງິນຂອງເຮົາເນາະ ແນ່ ເປັນ 32.41 USDT ເຊິ່ງວ່າຂ້າພະເຈົ້າເຮັດໄດ້ 3 ມື້ແລ້ວ ຂ້າພະເຈົ້າໄດ້ 4.41 USDT ນະ ເຊິ່ງສາມາດເບິ່ງວິທີການຖອນໄດ້ເນາະ ນີ້ນະ ເຮົາກໍກົດເຂົ້າມາໂຕນີ້ ເພື່ອວ່າເຮົາຊິເບິ່ງອັນການທີ່ເຮົາຊິຖອນເນາະ ເຮົາກົດເຂົ້າມາແລ້ວນີ້ ຊິເຫັນວ່າ ວັນທີ 13 ເດືອນ 10 ຂ້າພະເຈົ້າລົງທຶນ 7 ແລ້ວວັນທີ 14 ຂ້າພະເຈົ້າໄດ້ມາ 1.45 ຂ້າພະເຈົ້າໄດ້ມາ 1.46 ຂ້າພະເຈົ້າໄດ້ມາ 1.4 ໂອເຄ ໄດ້ມາແລ້ວ ປັດຈຸບັນນີ້ມີເງິນ 32 ເນາະ ເຊິ່ງວ່າ 23 ທີ່ເຂົາໃຫ້ມາ ເຮົາບໍ່ສາມາດຖອນອອກໄດ້ເດີ ມີແຕ່ເຮົາເຕີມສ່ວນຕ່າງໆເຂົ້າມາເປີດ BIF ເພື່ອທຳການເຮັດງານໃຫ້ເຂົາເນາະ ແລ້ວຂ້າພະເຈົ້າຈະມາຖອນໃຫ້ເບິ່ງມື້ນີ້ນະ ຖອນ ເຮົາກົດ withdraw ເນາະ ຖອນເນາະ ເຊິ່ງວ່າ withdraw ນີ້ນະ withdraw ກົດເຂົ້າໄປ ແລ້ວເຮົາກໍເສີດຈຳນວນເງິນຂອງເຮົາ ເຂົາໃຫ້ຖອນແຕ່ 2.4 ເນາະ ແຕ່ວ່າໂຕ 30 ນີ້ຄືບໍ່ຖອນ ເພາະວ່າໂຕນັ້ນ ຖ້າເຮົາບໍ່ມີເງິນຮອດ 30 ນະ ເຮົາບໍ່ສາມາດເຮັດໄດ້ ເຮົາຕ້ອງຈົ່ງເງິນໄວ້ຢູ່ນັ້ນ 30 USDT ແລ້ວກໍເປັນທຶນ ເຮົາໄດ້ລົງແທ້ກໍ 7 USDT ເຮົາເຮັດ 5 ມື້ເຮົາກໍຄືນທຶນແລ້ວໂຕນັ້ນນະ ງ່າຍໆແລ້ວ 5 ມື້ເຮົາກໍຄືນທຶນແລ້ວ ເຮົາຕ້ອງຖອນ 2.4 ໂຕນີ້ຊື່ 2.4 ຂ້າພະເຈົ້າຊິຖອນ 2 ຊະ 400 ນີ້ໄວ້ ຖອນ 2 USDT ແລ້ວໂຕນີ້ເດ້ ທຸກທ່ານ ທຸກຄົນຕ້ອງຈື່ວ່າຕອນເຮົາສະໝັກລະຫັດນະ ພາສເວີດ ລະຫັດ ບໍ່ແມ່ນລະຫັດພາສເວີດ ທຸກຄົນຕ້ອງຈື່ລະຫັດອັນທຸລະກຳເນາະ ທຸລະກຳແມ່ນເປັນ ເຮົາຊິເສີດຕອນນີ້ລະທຸລະກຳ ຕອນເຮົາສະໝັກນະ ເຮົາກໍມີລະຫັດທຸລະກຳແດ່. ໂອເຄເນາະ ຕອນນີ້ຂ້າພະເຈົ້າກໍໄດ້ເສີດລະຫັດທຸລະກຳໄດ້ແລ້ວເນາະ ມີແຕ່ເຮົາກໍມາກົດສົ່ງເລີຍລະ ສົ່ງໄປເລີຍລະນະ ເຂົາຊິວ່າຖອນສຳເລັດ ຖອນສຳເລັດ ເຂົາບອກວ່ານະ ງ່າຍໆ ມີແຕ່ວ່າເຮົາອອກມາເບິ່ງ ອອກມາເບິ່ງໃນເວັບນະ ເງິນລົງລຽບຮ້ອຍ ແຕ່ກີ້ 32 ຕອນນີ້ຍັງ 41 30.41 USDT ໂອເຄ ເຊິ່ງວ່າເຮົາມາເບິ່ງລອງເນາະວ່າມັນຊິດົນປານໃດ ເງິນຈັ່ງເຂົ້າກະເປົາ. ຕອນນີ້ 12 ໂມງ 5 ນາທີ ເຮົາຢາກເຫັນວ່າມັນເຂົ້າດົນປານໃດ ເຮົາລໍຖ້າລອງເບິ່ງ ແປັບໜຶ່ງມັນກໍເຂົ້າເອງ. ເຊິ່ງຜູ້ໃດທີ່ສົນໃຈເນາະ ກະໃຫ້ສຶກສາເບິ່ງ. ຂ້າພະເຈົ້າບໍ່ໄດ້ມາຣີວິວ ຂ້າພະເຈົ້າບໍ່ໄດ້ມາຊັກຊວນໃນການລົງທຶນເນາະ ມີແຕ່ມາຣີວິວໃຫ້ເບິ່ງນະ. ເງິນເຂົ້າກະເປົາລຽບຮ້ອຍທຸກຄົນ ນາທີໜຶ່ງເງິນເຂົ້າກະເປົາແລ້ວ ມາເບິ່ງເດີ ເດ້ ເຂົາຂຽນວ່ານີ້ເດ້ ຢູ່ໃສລະ ນີ້ນະ ເຂົາຖອນເງິນມາໃຫ້ເຮົາ 2 USDT ນະ. ໂອ້ ໂຄດເຂົ້າໄວເລີຍແບບນີ້ນະ. ມາເບິ່ງໄດ້ເນາະ 2 USDT ນີ້ ມັນເຂົ້າແທ້ຫຼືບໍ່? ນະ ນະເນາະ ເບິ່ງນີ້ເນາະ ນີ້ ເຂົ້າມາວັນນີ້ ວັນນີ້ສົດໆຮ້ອນໆເລີຍນະ 2 USDT ທຽບເປັນເງິນລາວກໍປະມານ 30 ປາຍແລ້ວເດ້ 30 ປາຍ USDT ແລ້ວ ສະເພາະມື້ນີ້ຂ້າພະເຈົ້າເນາະ. ຖືວ່າຍັງຈ່າຍເນາະ ຈ່າຍປົກກະຕິແບບນີ້ນະ. ຄລິບນີ້ຂ້າພະເຈົ້າບໍ່ໄດ້ຊັກຊວນໃຫ້ເພື່ອນໆເນາະ ມາລົງທຶນນຳ ມີແຕ່ມາຣີວິວໃຫ້ເບິ່ງ ແລ້ວກະຜູ້ໃດສົນໃຈຢາກລົງທຶນກະສຶກສາລະອຽດເນາະ ສຶກສາລະອຽດ ເພາະວ່າການລົງທຶນນີ້ມີຄວາມສ່ຽງສະເໝີ ຢ້ຳວ່າມີຄວາມສ່ຽງສະເໝີ. ເຮົາຕ້ອງຮັບຄວາມສ່ຽງນັ້ນໃຫ້ໄດ້ ຖ້າເກີດຢາກລົງທຶນນະ ເຮົາຕ້ອງຮັບ ເວລາທີ່ເຮົາເອົາເງິນລົງນັ້ນເປັນເງິນທີ່ເຢັນ ບໍ່ໄດ້ເປັນເງິນຮ້ອນ ບໍ່ແມ່ນເປັນເຮົາເອົາເງິນນັ້ນໄປຂໍນຳໝູ່ມາລົງທຶນ ອັນນີ້ຂ້າພະເຈົ້າບໍ່ແນະນຳເດັດຂາດ. ມີແຕ່ວ່າເຮົາມີເງິນພໍຈະລົງແລ້ວກໍ ພໍສົນໃຈແລ້ວກໍຕິດຕໍ່ມາຫາຂ້າພະເຈົ້າໄດ້ເນາະ. ເພາະວ່າຂ້າພະເຈົ້ານີ້ກະສຶກສາເລື່ອງນີ້ມາຮອດເດືອນປາຍແລ້ວ ສຶກສາເລື່ອງຫາເງິນຈາກເວັບຕ່າງໆນີ້ນະ. ການຫາຫຼຽນ ການຖອນ ການເດີນີ້ ໝູ່ເພື່ອນຄິດວ່າບໍ່ມີກະເປົາ ບໍ່ຢາກເຮັດກະເປົານັ້ນ ບໍ່ເປັນຫຍັງ ຂ້າພະເຈົ້າສອນຕິດຕັ້ງກະເປົາຕ່າງ ກະເປົາອັນ ກະເປົາເດີເນາະ ເຂົາເອີ້ນກະເປົາ ຂ້າພະເຈົ້າກໍສອນຕັ້ງກະເປົາແບບວ່າຮັບຫຼຽນ USDT ເຊິ່ງວ່າທຸກເພື່ອນໆບໍ່ຮູ້ວ່າ ເອົ້າ ເຮົາໄດ້ຫຼຽນມາ ເຮົາຈະເອົາໄປໃສ? ມາຂາຍໃຫ້ຂ້າພະເຈົ້າ ຂ້າພະເຈົ້າຊື້ ເອົາມາຂາຍໃຫ້ຂ້າພະເຈົ້າກໍໄດ້ ໂຕນີ້ນະ ຫຼຽນໂຕນີ້ນະ ຂ້າພະເຈົ້າຮັບຊື້ຢູ່. ແລ້ວເຊິ່ງວ່າຖ້າວ່າບໍ່ຂາຍເນາະ ເຮົາກໍໄປຂາຍທາງກະເປົາ Binance ເນາະ ກະເປົາ Binance ນີ້ ກະເປົາໂຕນີ້ເນາະ ເພາະວ່າກະເປົານີ້ເຂົາຮອງຮັບເງິນດິຈິຕອນ ເຊິ່ງເຮົາສາມາດສະໝັກເຂົ້າມາໄດ້ເນາະ ຜ່ານບັດປະຈຳໂຕໄດ້ແລ້ວ ກະເປົາໂຕນັ້ນນະ. ມີແຕ່ຂ້າພະເຈົ້າກໍແນະນຳໃຫ້ໄດ້ແລ້ວ. ໂອເຄ ຄລິບກໍມີສ່ຳນີ້ເນາະ ແລ້ວເຊິ່ງວ່າລິ້ງຂ້າພະເຈົ້າໄວ້ຂ້າງລ່າງ ແລ້ວກະຢາກສອບຖາມໃດກໍຄອມເມັນໃຕ້ຄລິບ ແລ້ວກະທັກຫາ WhatsApp ໄດ້ເນາະ. ເຊິ່ງວ່າບໍ່ລົງທຶນບໍ່ເປັນເດີ ມີແຕ່ວ່າທັກມາຫາ ທັກມາຖາມວ່າ ເຮັດອັນນີ້ທີ່ນັ້ນໄດ້ແທ້ບໍ່? ເຮົາຕ້ອງເຮັດທີ່ນີ້ທີ່ເດີ ເຮົາຕ້ອງເຮັດທີ່ເດີ ເຮົາບໍ່ເຂົ້າໃຈເດີ ເຮົາສາມາດຖາມເຂົ້າມາໄດ້ເນາະ. ຂ້າພະເຈົ້າວ່າງຕອບຕະຫຼອດ 24 ຊົ່ວໂມງເລີຍ. ໂອເຄ ກ່ອນອື່ນກະຂໍກ່າວວ່າສະບາຍດີເນາະ.